ເພື່ອຄົນຮຸ່ນໃໝ່ຄົ້ນຫາມູນມໍລະດົກເອກະສານ. ທຸກມື້ນີ້ທ່ານສາມາດສຳຜັດດ້ວຍຕົນເອງໄດ້ ທັງການພິມລາຍໄມ້, ພິມລົງໃນເຈ້ຍກະດາດ, ເໝືອນກັບວິທີຕີເອກະສານໃນສະໄໝລາຊະວົງຫງວຽນເຄີຍເຮັດໃນຫຼາຍຮ້ອຍປີກ່ອນ. ເຊິ່ງທຸກຢ່າງນີ້ສາມາດສຳຜັດໄດ້ໃນງານວາງສະແດງມູນມໍລະດົກເອກະສານທີ່ມີຊື່ວ່າ ເທືອງລຳເຈົາແຟ ຫຼິວເຢາໝົກບານ. ເປັນພື້ນທີ່ທີ່ມໍລະດົກບໍ່ພຽງແຕ່ວາງສະແດງໄວ້ໃຫ້ເບິ່ງເທົ່ານັ້ນ, ແຕ່ຍັງໄດ້ໃຫ້ສຳຜັດທົດລອງ ແລະ ຮູ້ສຶກຕາມວິຖີທີ່ຄົນຮຸ່ນໃໝ່ມັກຄົ້ນຫາປະຫວັດສາດ. ອີງຕາມຮູບພາບເທິງລະບົບໂຊຊຽວມີເດຍ, ໃນໄລຍະຜ່ານມາໄດ້ມີວິດີໂອຫຼາຍອັນແບ່ງປັນປະສົບການຢູ່ໃນງານວາງສະແດງມູນມໍລະດົກເອກະສານອັນເຕັມໄປດ້ວຍຄຸນຄ່າສູງ ແລະ ສຳລັບນັກສ້າງເນື້ອຫາຢ່າງມິງຈີ. ນີ້ເປັນຄັ້ງທຳອິດທີ່ເຂົາໄດ້ເຫັນມູນມໍລະດົກເອກະສານຂອງຫວຽດນາມດ້ວຍຕົນເອງ, ທັງໄມ້ພິມ ແລະ ເຈົາເຟ. ທຸກສິ່ງນັ້ນໄດ້ກາຍເປັນແຮງບັນດານໃຈໃຫ້ເຂົາເລົ່າປະຫວັດສາດໃນແນວທາງທີ່ມີຊີວິດຊີວາຫຼາຍຂຶ້ນ. ນັກສ້າງເນື້ອຫາ ດຽວມິງຈີ ກ່າວວ່າ, ນີ້ເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ເຫັນມູນມໍລະດົກເອກະສານແບບນີ້. ຮູ້ສຶກວ່າມີຄຸນຄ່າຫຼາຍ ແລະ ຕາມຄວາມຄິດຂອງຂ້າພະເຈົ້າ, ຍິ່ງເປີດຮັບໂລກ, ຄົນຮຸ່ນໃໝ່ຍິ່ງຢາກເຂົ້າໃຈເຖິງປະເທດຂອງຕົນ ເພື່ອຈະນຳໄປແນະນຳໃຫ້ເພື່ອນຝູງສາກົນ. ສະນັ້ນ, ທຸກຄົນຈະເອົາໃຈໃສ່ຫຼາຍກ່ຽວກັບວັດທະນະທຳຂອງປະເທດຕົນ. ຢູ່ອີກມຸມໜຶ່ງ, ນັກສຶກສາກຳລັງຊື່ນຊົມລາຍຂຽນດ້ວຍໝຶກແດງຂອງພະມະຫາກະສັດໃນລາຊະວົງຫງວຽນ. ພວກເຂົາໄດ້ລອງພິມລົງເທິງກະດາດໂດ ແລະ ປະທັບຕາໃນບັດອວຍພອນ. ການສຳຜັດຈິງ, ປະສົບການຈິງ, ໂດຍສະເພາະກັບເອກະສານຕົ້ນສະບັບ ເປັນວິທີທີ່ມີປະສິດທິພາບໃນການເຂົ້າໃຈວັດທະນະທຳ. ນາງ ເວືອງ ທຸຍຮາ ນັກສຶກສາມະຫາວິທະຍາໄລຮ່າໂນ້ຍ ໄດ້ໃຫ້ສຳພາດວ່າ, ນ້ອງຮູ້ສຶກຕື່ນເຕັ້ນຫຼາຍທີ່ໄດ້ມາຮ່ວມງານວາງສະແດງນີ້. ການໄດ້ລອງດ້ວຍຕົນເອງເຮັດໃຫ້ນ້ອງເຂົ້າໃຈ ແລະ ຮູ້ສຶກເຊື່ອມໂຍງກັບອະດີດໄດ້ເລິກເຊິ່ງຂຶ້ນ. ທ່ານ ດັງ ແທງຕຸງ ຫົວໜ້າກົມຄຸ້ມຄອງເອກະສານ ແລະ ຈົດໝາຍເຫດ ກະຊວງພາຍໃນຫວຽດນາມ ກ່າວວ່າ, ຜ່ານການສຳຜັດແບບມີປະສົບການ, ຮອດປັດຈຸບັນໄດ້ມີຜູ້ເຂົ້າທ່ຽວຊົມຫຼາຍກວ່າ 1,300 ຄົນ, ໂດຍສ່ວນໃຫຍ່ແມ່ນຄົນຮຸ່ນໃໝ່ ແລະ ໄດ້ສຳຜັດກັບປະຫວັດສາດຢ່າງແທ້ຈິງ.